ມານັ່ງຄູ່ກັນ ສາຍຝົນ ສາຍຝົນຄູ່ກັບອັນນີ້ ຊິຖາມເລື່ອງລາວຊີວິດເພິ່ນ. ແມ່ນ. ເອົາ ຫຼັງຈາກທີ່ມາເຈີກັນເນາະ. ແມ່ນ. ເອົາ ສະບາຍດີ. ໂດຍ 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 ນະ ຕ່າງຄົນຕ່າງມີປະຫວັດທີ່ວ່າທຸກຍາກອີ່ຫຼີພີ່ນ້ອງເອີຍ ຄືເປັນຕົວຢ່າງຄືນ້ອງເບີຍເນາະ ວ່າສັນຍາ. ແມ່ນ. ຄັກບໍ່ໄດ້ພິນໄມ້ນະ? ເອີ ໄປບຸນນີ້ລະ ຂ້ອຍເຊັດ ບຸນ ໂອ້ຍ ພີ່ນ້ອງເອີຍ ຄັກອີ່ຫຼີ. ໄປໄດ້ມາບໍ່ ອັນ ພີ່ນ້ອງເອີຍ ອັນນີ້ກໍຄືຄະນະບ້ານຜູ້ໜຶ່ງ. ອ້າວ ສະບາຍດີ ສະບາຍດີເນາະ. ກໍຄືມື້ນີ້ເຮົາຊິພາເພິ່ນເຂົ້າໄປຫານາຍບ້ານເນາະ. ເຈົ້າ ເຈົ້າ. ແຕ່ວ່າອັນອ້າຍກໍຄື ອີ່ພໍ່ກໍຄືຜູ້ໜຶ່ງຢູ່ໃນການນຳເນາະ ນີ້ແຫຼະທີ່ພາເຮົາເຂົ້າໄປເນາະ ກໍຊິໃຫ້ເພິ່ນ ໂອເຄເນາະທຸກຄົນ ກໍຈະບອກອົບຮົມເພິ່ນເນາະພີ່ນ້ອງເອີຍ ໃນສິ່ງທີ່ມັນດີເນາະ ເພາະວ່າເຮົາກະສ່ຳອ້າຍຜູ້ໜຶ່ງທີ່ວ່າເຂົ້າໄປເຈີພົບພໍ້ເພິ່ນ ແລ້ວກະຢາກຊ່ວຍເພິ່ນໃຫ້ມີຊີວິດກັບຄືນມາໃໝ່ອີກຄັ້ງໜຶ່ງເນາະ. ເຈົ້າ. ນາຍບ້ານເນາະ. ເຈົ້າ ເຈົ້າ. ເຮົາກະຊິບອກອັນທາງນາຍບ້ານບໍ່ ຫຼືວ່າບອກທາງຄະນະນຳບ້ານ ກະໃຫ້ເບິ່ງເນາະ ຖ້າເກີດ ໃຫ້ເບິ່ງແຍງຄືເກົ່າ. ເບິ່ງແຍງຄືເກົ່າພີ່ນ້ອງເອີຍ ບໍ່ວ່າ ເນາະ ເຮົາກໍຊິມາແນະນຳອັນບ່າວສາຍຝົນພີ່ນ້ອງເອີຍ ອັນກໍຄືວ່າເອົາຕະປູມາຖອນອອກວ່າຊີ້ນະ ນີ້ ເອີຍ ເອົາຕະປູ ເພາະວ່າເອົາອັນຄ້ອນມາຖອນອອກນີ້ເດີ ມື້ອື່ນກໍໄດ້ເນາະ ຄ້ອນແລ້ວຂຸດປ່ຽນເປັນຫຼັກໂຕນີ້. ເປັນມື້ອື່ນກໍໄດ້ເນາະ. ໂອເຄ ເປັນມື້ອື່ນ ເປັນມື້ໃດກໍໄດ້ທີ່ເຈົ້າວ່າງເນາະ. ໂດຍ ເພາະວ່າທາງອ້າຍກໍຍັງບໍ່ຄ່ອຍວ່າງ ຊ່ວງນີ້ກໍຕິດຕາມວິຖີຊີວິດນ້ອງເວີຍຢູ່ ໄປຊ່ວຍເຫຼືອເພິ່ນກ່ອນ ໃຫ້ເພິ່ນຢູ່ຫັ້ນນະ ຄຶດເນາະ. ອີກສອງສາມມື້ເນາະພີ່ນ້ອງ. ບ່າວແອນກໍຊິເດີນທາງກັບແລ້ວພີ່ນ້ອງເອີຍ. ສະບາຍດີ ບ່າວແອນເດີ. ໂຊກດີເດີ ໂຊກດີ ໂຊກດີ. ເອົ້າ ບ່າວຝົນກໍສະບາຍດີເພິ່ນ ອັນນີ້ຄືກັນເດີຝົນ. ໂດຍ ນີ້ ພີ່ນ້ອງເອີຍ ນີ້ ນີ້ ອັນນີ້ເດີ ນີ້ເນາະ ພີ່ນ້ອງເອີຍ. ໄດ້ຂຸດອີກບໍ່ລະ ໜຶ່ງບໍ່ລະ? ຂຸດອີກໜຶ່ງ ພໍດີລົມລົດຖີບເຈົ້າ ວ່າເຮົາຊິເຮັດຕາລາງໃຫ້ສອງປະຕູເດ້. ປະມານນີ້ເນາະ. ແລ້ວໃຫ້ລົມລົດໃຫຍ່ນຳແດ່ ເພາະວ່າລົດໃຫຍ່ມັນຕ້ອງມາຖອກດິນຖອກຊາຍຈັກໜ້ອຍນີ້ ຊິເຮັດເຮືອນໃຫ້ເຈົ້າເດີ. ຊິລົມຢູ່ບໍ່ນີ້ ຖ້າວ່າຂຸດຫຼັງໜຶ່ງ? ບໍ່ ເອົາສ່ຳໂຕນີ້ມັນພໍດີແລ້ວ ເພາະເຮົາຊິເຮັດປະຕູປິດເປີດ. ເອີ ພໍດີແລ້ວ ແຕ່ຈະມາຂຸດອັນນີ້ນີ້ ມີແຕ່ປ່ຽນໃສ່ຫຼັກຊື່ ໆ. ປ່ຽນໃສ່ຫຼັກແລ້ວກໍມາຂຸດອີກຫຼັກໜຶ່ງ ອັນນີ້ ນີ້ ເອົາ ມາແນະນຳເພິ່ນພີ່ນ້ອງເອີຍ ມື້ນີ້ ຫຼັງຈາກທີ່ບໍ່ໄດ້ມາສອງສາມມື້ແລ້ວເນາະ. ໂທ້ ເຮົາກໍໄປຕິດຕາມອັນ ທາງອັນນ້ອງເວີຍເພິ່ນພີ່ນ້ອງເອີຍ ເນາະ ຈັ່ງໃດກໍໄດ້ ບາດນີ້ເນາະ ກະງານຂອງເພິ່ນກໍຊິບໍ່ຫຼາຍ ຍັງບໍ່ຫຼາຍຢູ່ດອກເນາະ ກໍເຫຼືອແຕ່ເລີ່ມຕົ້ນເຮັດເຮືອນພີ່ນ້ອງເອີຍ ບາດນີ້ ອັນນ່າ ຄືສວນຜັກໂຕນັ້ນຖືກຕ້ອງເຮັດແລ້ວເນາະ ທາງໜ້າມັນກໍຈະກວ້າງອອກມາຫຼາຍເນາະ ພີ່ນ້ອງເອີຍ ໄປ ເຂົ້າໄປທາງເຮືອນ ສາຍຝົນເອີຍ ກໍບໍ່ຄ່ອຍມີວຽກມີງານ ແລ້ວກໍແນະນຳໃຫ້ເພິ່ນວ່າງໆກໍເຮັດໄປພີ່ນ້ອງເອີຍ ຕາໜ່າງເຮົາຍັງເຫຼືອສອງມ້ວນເນາະ. ນີ້ພີ່ນ້ອງເອີຍ ອັນລະກະເອົາຕາໜ່າງນີ້ໄປໃສ່ອັນນັ້ນກໍໄດ້ເດີ ຫຼືວ່າຊິເຮັດອີກຄລິບໜຶ່ງໃຫ້. ເອົາ ພີ່ນ້ອງເອີຍ ກໍຈະມາເບິ່ງທາງອັນນີ້ເອີຍ ເອົາ ມານັ່ງຄູ່ກັນ ສາຍຝົນ ສາຍຝົນຄູ່ກັບອັນນີ້ ຊິຖາມເລື່ອງລາວຊີວິດເພິ່ນ. ແມ່ນ. ເອົາ ຫຼັງຈາກທີ່ມາເຈີກັນເນາະ. ແມ່ນ. ເອົາ ສະບາຍດີ. ໂດຍ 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 ນະ ຕ່າງຄົນຕ່າງມີປະຫວັດທີ່ວ່າທຸກຍາກອີ່ຫຼີພີ່ນ້ອງເອີຍ ຄືເປັນຕົວຢ່າງຄືນ້ອງເບີຍເນາະ ວ່າສັນຍາ. ແມ່ນ. ທຸກຍາກຈົນເກີນຄົນ. ແມ່ນ. ໃນໂລກເຮົານີ້ ເຮົາກໍຢາກມາຖາມເບິ່ງນ້ອງເບີຍ ຄວາມໃນໃຈອັນວ່າຢາກໄປຫັ້ນນະ. ອໍ ຢາກໄປໃສ? ອັນເພິ່ນຢາກໄປເຮັດວຽກຫັ້ນ ເພິ່ນເປັນໄດວ່າ ເພິ່ນວ່າລໍຟັງເບິ່ງກ່ອນ ເພິ່ນວ່າຟັງເບິ່ງກ່ອນ. ອໍ ດີ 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 ເຮົາຕ້ອງຕັດສິນໃຈເນາະ. ແມ່ນ. ແຕ່ທາງວາລາກໍບໍ່ໄດ້ຢູ່ນິ່ງດຽວດາຍເນາະພີ່ນ້ອງເອີຍ ກໍຍັງຊິສອບຖາມທາງຫຼາຍໆຝ່າຍເນາະ. ແມ່ນ ຄັນເພິ່ນບໍ່ໃຫ້ຢູ່ອີ່ຫຼີຈັ່ງໄປ. ແມ່ນເນາະ ເພາະວ່າເລື່ອງນີ້ມັນກໍເປັນເລື່ອງທີ່ເວົ້າຍາກຄືກັນພີ່ນ້ອງເອີຍ ເພາະວ່າເຮົາກໍບໍ່ຮູ້ຕົ້ນປາຍສາເຫດມັນເປັນຈັ່ງໃດເນາະ ວ່າເລື່ອງອີ່ຫຍັງກັນແນ່ຫຼາຍຢ່າງເນາະພີ່ນ້ອງເນາະ. ເອົາ ກໍຈັ່ງໃດກໍຈະສອບຖາມທັງອັນຄວາມໃນໃຈທັງສອງຄົນເລີຍ ຫຼັງຈາກທີ່ຜ່ານຄວາມທຸກຄວາມຍາກຫັ້ນນະ. ທັງແຕ່ກີ້ກໍສາຍຝົນເນາະ ຢູ່ກັນແບບນີ້ເນາະ. ໂດຍ. ແມ່ນບໍ່? ເພາະວ່າທີແລກກະນ້ອງເວົ້າໃຫ້ບ່າວລາຟັງຢູ່ວ່າມີຄົນທຸກຍາກທາງບ້ານນາທອງນະ. ແມ່ນໆໆ ກໍເລີຍບ່າວລາວ່າຕິດຕາມໃຫ້ອ້າຍແດ່ເດີວ່າ. ນ້ອງກໍເລີຍເຫັນນ້ອງເບີຍມື້ນັ້ນເນາະ. ໂດຍ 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 ໃຫ້ເພິ່ນມາເຮັດວຽກຊ່ອຍຫັ້ນນະ. ເຮັດວຽກຊ່ອຍແລ້ວກະນ້ອງກະແຕ່ງພາເຂົ້າພາຫຍັງໃຫ້ເພິ່ນກິນ. ໂອ້ ດີແຫຼະ ດີແຫຼະ ກິນອີ່ມແລ້ວເພິ່ນກະຊິປັບດິນອັນນີ້ຊ່ອຍແລ້ວ. ເອີ ແມ່ນມື້ນັ້ນຈົນແປນນີ້ໄດ໋. ໂດຍ ຫຼັງຈາກເພິ່ນຊິ ຊິເມືອນະກະ ນ້ອງກະຕັກເຂົ້າໃຫ້ປະມານ 6 ໂລນີ້ແຫຼະ. ໂອ້ ດີແຫຼະ ດີແຫຼະ ຮູ້ຈັກແບ່ງປັນເນາະຝົນ. ໂດຍ. ເອົາ ດີ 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 ດີແຫຼະ ນີ້ແຫຼະ. ແຕ່ວ່າສາຍຝົນນີ້ຍັງດີແນວໜຶ່ງໃດ໋. ເອົາ ແມ່ນລະ. ຍັງດີແບບວ່າມີພໍ່ແດ່. ແມ່ນຢູ່. ແຕ່ວ່າເທິງນ້ອງເພິ່ນນີ້ ໂອ້ ບໍ່ມີໃຜເລີຍພີ່ນ້ອງເອີຍ. ບໍ່ມີໃຜເລີຍ. ຄືຈັ່ງວ່າແຫຼະ ໂຕຜູ້ດຽວເນາະ. ແມ່ນ. ຢູ່ໃສກໍລຳບາກ ຄົນ ໃສກໍລຳບາກ. ອັນ ຄືເທິງ ຮ້າຍ ພໍໄດ້ຊື້ຫັ້ນຊື້ນີ້. ເພາະວ່າຕາມບ້ານຕາມເມືອງໃຜກໍຮູ້ວ່າພໍ່ນັ້ນເສຍແລ້ວນະ. ແມ່ນ ຈັກຊິວ່າເປັນຄົນໃດ. ເນາະ ທຸກຄົນເນາະ. ແຕ່ວ່າສາຍຝົນກໍຢາກໃຫ້ເປັນພີ່ເປັນນ້ອງບໍ່ລະ? ຮະ? ຢາກໃຫ້ເປັນພີ່ເປັນນ້ອງກັນ. ໂອ້ ທາງພໍ່ຕູ້ໂຈ້ຍນີ້ວ່າ ຄັນວ່າຢາກເປັນລູກກໍຊິມັດແຂນເອົາເລີຍວ່າ. ເພິ່ນເວົ້າແລ້ວນະ? ແມ່ນ. ຕອນໃດ? ຕອນນີ້ແຫຼະ. ຖາມລອງເບິ່ງດູ ຖາມລອງເບິ່ງດູ. ເອົ້າ ພີ່ນ້ອງເອີຍ ມັນກໍເປັນເລື່ອງທີ່ຍາກລຳບາກຄືກັນເນາະ. ເປັນຈັ່ງໃດຕູ້ໂຈ້ຍ? ອໍ ຄັກບໍ່ ໄດ້ພິນໃໝ່ນະ? ເອີ ໄປບຸນນີ້ລະ ປ່ອຍເສັດ ບຸນ ໂອ້ຍ ພີ່ນ້ອງເອີຍ ຄັກອີ່ຫຼີ. ໄປໄດ້ມາບໍ່ ອັນມື້ບຸນມາຢູ່ສາຍຝົນນີ້? ເອົ້າ ພີ່ນ້ອງເອີຍ. ອໍ ເນາະ ທຸກຄົນ ເຮົາກໍຢາກພາໃຫ້ນ້ອງເພິ່ນມາບຸນມາສິນຄືກັນເນາະ ພໍໄດ້ເຫັນ ເປີດໂລກກໍວ່າແມ່ນເນາະ ບ່າວຫຼ້າເນາະ. ໂດຍ. ຢູ່ປ່າຢູ່ດົງຫຼາຍຟ້າຫຼາຍປີ ທຸກຄົນເອີຍ. ກໍຢາກໃຫ້ເພິ່ນໄດ້ກິນຂອງກິນແຊບໆ ຄືເພິ່ນກິນໃຫ້ເຫັນ. ເປັນຈັ່ງໃດກະທັງບ່າວຫຼ້າ ແລະກະທັງອັນບ່າວຫຼ້າທີມງານກັບບ່າວພອນ ບ່າວສັນຍາ ບ່າວຫຼ້າເນາະ ກໍຈະໄດ້ອັນນຳພາເພິ່ນເຮັດອັນເຮືອນກະຕ໊ອບນ້ອຍເບິ່ງກ່ອນເນາະ ເພາະວ່າທັງແມ່ຜູ້ໃຫຍ່ໃຈດີຈາກອັນທາງເມືອງນອກ ເພິ່ນກໍໄດ້ໃຫ້ທາງບ່າວຫຼ້າໄປສັ່ງເສົາໄວ້ເນາະ. ໂອ້ ກໍຄືວ່າ ໃຫ້ສັ່ງເສົາແລ້ວບ່າວຫຼ້າ? ສັ່ງ ກໍຊິໄດ້ໄປສັ່ງເສົານຳອີ່ພໍ່ເພິ່ນຄືເກົ່ານີ້ແຫຼະ. ອໍ ສັ່ງເສົາ. ໂດຍ ແລ້ວກໍຊິໄດ້ສັ່ງເສົາໄວ້ໃຫ້ນ້ອງເພິ່ນ ກໍດີໃຈນຳເດີ. ໂດຍ ກໍເປັນຂ່າວທີ່ດີຄືກັນເນາະ ພີ່ນ້ອງເອີຍ. ເອົ້າ ເປັນຈັ່ງໃດກະ ແຕ່ວ່າກໍກ່ອນອື່ນເຮົາຢາກໃຫ້ເຮັດໄປຊີ້ກ່ອນບ່າວຫຼ້າ. ຮະ? ເພາະວ່າເຮົາຢາກໄປຖາມນາຍບ້ານກ່ອນນະ ແລ້ວກໍຖາມທີ່ດິນ ເພາະວ່ານ້ອງບໍ່ມີດິນຢູ່ເດ້. ກໍນັ້ນແຫຼະ ກໍຄືກັບໄປນີ້ເຮົາກໍຈະໄດ້ດຳເນີນການເລີຍ. ແມ່ນເນາະ ຄັນເຮົາຊື້ເສົານີ້ມັນຈະແຫ້ວໃດ໋. ຮະ? ເຂົາບໍ່ໃຫ້ປຸກ ບໍ່ມີໝ່ອງປຸກ ເສຍຊື່ໆໃດ໋ ແມ່ນບໍ່? ຖືກຕ້ອງ ເພາະວ່າເກີດເປັນຄົນໃນໝູ່ບ້ານນັ້ນ ເຂົາກໍຕ້ອງມີຄວາມຮັບຜິດຊອບທາງນາຍບ້ານ ແມ່ນບໍ່ແລະ? ແຕ່ວ່າອັນເຈົ້າຊິໄປໄລ່ໄປແລ້ວ ບ້ານໃດຊິຮັບລະເຈົ້າ ບາດນີ້ເປັນຄົນລະເຮລ່ອນໄປແບບຊີ້ ມັນກໍບໍ່ໄດ້ເນາະພີ່ນ້ອງ. ຊີວິດຄົນທັງຄົນເນາະ ຈັກຊິວ່າຈັ່ງໃດ. ແມ່ນ. ເອົ້າ ຈັ່ງໃດກໍເຮົາວ່າ ໄປໃນຄລິບຊື່ໆເນາະ ເພິ່ນຮັບຢູ່ແລ້ວແມ່ນບໍ່? ມັນກໍຮັບຢູ່ແລ້ວ ເພາະຄົນລູກບ້ານເຈົ້າ ຖ້າເຈົ້າບໍ່ຮັບ ອັນເຈົ້າຊິໄປຖິ້ມໃຫ້ໃຜຫັ້ນນະ ຕາມເລື່ອງຂອງເລື່ອງແມ່ນບໍ່ແລະ? ຈັ່ງໃດກໍຢ່າເນາະພີ່ນ້ອງເນາະ ເຮົາກໍຊິໄປເບິ່ງ ແລະ ໄປຕິດຕາມກັນເນາະວ່າ ຫຼັງຈາກທີ່ວ່າຊິພາເພິ່ນກັບໄປ ເຂົ້າໄປຫາສູ່ຂະບວນການ ອັນທາງນາຍບ້ານຄືເກົ່າ ເປັນລູກບ້ານເພິ່ນ ເພາະວ່າຕໍ່ໄປບ່າວຫຼ້າກໍຊິອົບຮົມສັ່ງສອນເພິ່ນ ແລ້ວກໍໃຫ້ເປັນຄົນຮູ້ຜູ້ດີ ຖ້າເປັນວຽກເປັນງານໃນບ້ານ ເຮົາກໍຕ້ອງຊ່ອຍເພິ່ນໄດ້ບາດນີ້ ມີວຽກມີງານບ້ານອີ່ຫຍັງຕ່າງໆນານາເນາະ ແລ້ວກໍບໍ່ວ່າຈະເພິ່ນເຮັດເປັນຄົນລົ້ມຄົນຕາຍບໍ່ ຫຼືອີ່ຫຍັງກໍ ເອົ້າ ຟັງອ້າຍເບິ່ງ ເນາະ ເອີ ເອົາເນາະພີ່ນ້ອງເນາະ ກໍຄືບ່າວຫຼ້າກໍຈະອົບຮົມເພິ່ນ ພໍໄດ້ບອກອັນຊີ້ແນະແນວທາງເນາະພີ່ນ້ອງເອີຍ ກໍຄືວ່າຕໍ່ໄປນີ້ອ້າຍກໍຊິດຶງເຈົ້າເຂົ້າສູ່ອັນທາງບ້ານຄືເກົ່າແມ່ນບໍ່? ເພາະວ່າຕະກີ້ຕົກລະເຮເລ່ລ່ອນເນາະ ເປັນເລ່ລ່ອນໃນກາງປ່າກາງດົງ ເອົາໃຫ້ທາງອັນອ້າຍເພິ່ນມານັ່ງນຳແດ່ ເອົາ ພີ່ນ້ອງເອີຍ ອັນນີ້ກໍຄືຄະນະບ້ານຜູ້ໜຶ່ງ ເອົາ ສະບາຍດີ ສະບາຍດີເນາະ ກໍຄືມື້ນີ້ເຮົາຊິພາເພິ່ນເຂົ້າໄປຫານາຍບ້ານເນາະ ແຕ່ວ່າອັນອ້າຍກໍຄື ອີ່ພໍ່ກໍຄືຜູ້ໜຶ່ງຢູ່ໃນການນຳເນາະ ນີ້ແຫຼະທີ່ພາເຮົາເຂົ້າໄປເນາະ ກໍຊິໃຫ້ເພິ່ນອັນພາເຂົ້າໄປ ອັນນະ ເອົາ ອັນນະ ໂອເຄເນາະທຸກຄົນ ກໍຈະບອກອົບຮົມເພິ່ນເນາະພີ່ນ້ອງເອີຍ ໃນສິ່ງທີ່ມັນດີເນາະ ເພາະວ່າເຮົາກະສ່ຳອ້າຍຜູ້ໜຶ່ງທີ່ວ່າເຂົ້າໄປເຈີພົບພໍ້ເພິ່ນ ແລ້ວກະຢາກຊ່ວຍເພິ່ນໃຫ້ມີຊີວິດກັບຄືນມາໃໝ່ອີກຄັ້ງໜຶ່ງເນາະ ນາຍບ້ານເນາະ ເຮົາກະຊິບອກອັນທາງນາຍບ້ານບໍ່ ຫຼືວ່າບອກທາງຄະນະນຳບ້ານກະໃຫ້ເບິ່ງເນາະ ຖ້າເກີດ ໃຫ້ເບິ່ງແຍງຄືເກົ່າ ເບິ່ງແຍງຄືເກົ່າພີ່ນ້ອງເອີຍ ເພາະວ່າເປັນຈັ່ງໃດກໍຄົນລູກບ້ານເຮົາເນາະ ເຮົາຊິຖິ້ມປະໄປກໍ ຖ້າເຮົາຖິ້ມໄປວ່າຊິບ້ານອື່ນເຂົາກໍແຮ່ງບໍ່ເອົາໃດ ເຮົາບໍ່ຮູ້ທີ່ມາທີ່ໄປ ມີແຕ່ເຂົາຊິຂ້າຖິ້ມຊື່ໆໃດ ມັນບໍ່ດີແລ້ວ ຖ້າວ່າເຂົາບໍ່ເອົາແລ້ວເປັນຄົນບໍ່ດີ ເຈົ້າຊິໄປຢູ່ໃສ? ຢາກສັ່ງສອນເຈົ້າໃຫ້ຕັ້ງອົກຕັ້ງໃຈ ແມ່ນ ເອີ ເອົາ ຢາກເປັນໜຶ່ງມາ ກາງຄ່ຳກາງຄືນບໍ່ໃຫ້ໄປ ແມ່ນ ນອນຢູ່ໃສໃຫ້ນອນຢູ່ຫັ້ນ ເອີ ຄືເຫັນບໍ່? ເອີ ບາງເທື່ອເຂົາລັກ ເຂົາວ່າເຈົ້າລັກ. ແມ່ນ ນີ້ແຫຼະ ນີ້ຄື ຢຽບຮອຍຜູ້ຮ້າຍເນາະ ຢຽບຮອຍຜູ້ຮ້າຍທຸກໆຄັ້ງ ເຖິງແມ່ນເຈົ້າຊິເປັນຄົນດີກໍຢ່າ ເຈົ້າເປັນຄົນດີແລ້ວ ຢາກປັບໃຫ້ເຈົ້າເປັນຄົນດີ ຢາກປັບໃຫ້ເຈົ້າເປັນຄົນດີ ແຕ່ເກົ່າຫັ້ນເຈົ້າບໍ່ມີຫຍັງ ແມ່ນ ພໍ່ກໍຕາຍ ແມ່ກໍໂດນປະ ໂດຍ ອ້າຍຊິສັ່ງສອນໃຫ້ນ້ອງນຸ່ງ ໃຫ້ຟັງຄວາມຜູ້ໃຫຍ່ບອກເດີ ຄັນຜູ້ໃຫຍ່ບອກກໍຊິບໍ່ຜິດພາດ ໂດຍ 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 ເອົາ ຄວາມທີ່ມັນ ໂດຍ ເອົາ ດີຫັ້ນນະ ໂດຍ ເອົາ ເດີ ຍ່າເດີ ໃຫ້ເຈົ້າຕັ້ງອົກຕັ້ງໃຈ ເຮົາຊິແນະນຳໃຫ້ໂຕໜຶ່ງໄປ ກໍຟັງເດີ ມາລຳມາລອຍກາງເວັນກໍບໍ່ໃຫ້ໄປ ຫາຄືຊອກຄືຊີ ສະເພາະວ່າບ່າວລາບ່າວພອນກໍຊື້ມາແລ້ວ ໄປບອກຜົມ ເຂົ້າກໍນ້ຳຕາປາກໍມີກິນແລ້ວ ຕາປາມີໝົດແລ້ວ ຢາກໃຫ້ເຈົ້າບໍ່ໃຫ້ໄປໃສ ແມ່ນ ບໍ່ໄດ້ສະຖານທີ່ຊອກດິນໄດ້ແລ້ວ ໃຫ້ຕື່ນມາເຊົ້າ ທາງບ່ອນໃຫ້ມັນແປນ ນັ້ນແຫຼະ ເຮັດຄືສາຍຝົນເຮັດ ບ່ອນເຮົາຢາກໄດ້ເດ້ ໂຕນັ້ນເດ້ ນັ້ນແຫຼະ ນັ້ນແຫຼະ ຢາກແນະນຳເຈົ້າແບບນັ້ນ ແຕ່ລະມື້ ແມ່ນໆ ແຕ່ລະມື້ ອັນນີ້ເຮົາເຂົ້າໄປນີ້ໄປຫານາຍບ້ານປົກຄອງ ແມ່ນໆໆໆ ແລ້ວກໍຊິໄປຊອກດິນ ຂ້ອຍນີ້ຊິຊອກໃຫ້ດິນ ໂດຍ ໂດຍ ໄດ້ ໄດ້ເນາະ ດິນຫັ້ນຕ້ອງໄດ້ ໂດຍ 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 ເອົາ ຖ້າວ່ານາຍບ້ານວ່າຕົກລົງໄດ້ແລ້ວ ເຮົາກໍຊິຊອກດິນ ໂດຍ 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 ແລະທາງບ່າວລາບ່າວພອນກໍຊິຊື້ໄມ້ຊື້ຕອກ ໂດຍ ໂດຍ ຊິມາປະກອບສ່ວນເຮັດເຮືອນເຮັດຊານໃຫ້ເຈົ້າ ໂດຍ ໄດ້ ເວົ້າແນວນັ້ນຊະ ໃຫ້ເຈົ້າປ່ຽນນິໄສໂຕເກົ່າຫັ້ນປະ ປະໄປໝົດເລີຍ ແລະກະຄືອັນອ້າຍເວົ້າໄປຫັ້ນແຫຼະເນາະ ກໍຄືເປັນວຽກເປັນງານໃນຊຸມຊົນເຮົາ ຫຼືໃນໝູ່ບ້ານເຮົານີ້ ໃຫ້ໄປຊ່ອຍເພິ່ນເດີ ໂດຍ ແລະກະບໍ່ໃຫ້ປະ ຄືເຂົາຢູ່ໃນບ້ານ ເຮົາກໍຕ້ອງຊ່ອຍເພິ່ນເດີ ໂດຍ ເພາະວ່າຕ້ອງເຂົ້າໃຈວ່າເຮົາຢູ່ໂຕຄົນດຽວ ແລະຖ້າເກີດວ່າເຮົາບໍ່ເຮັດແບບຊີ້ ເພິ່ນກໍຊິບໍ່ແພງເຮົາ ແລະເພິ່ນກໍຊິຫາວ່າເຮົານີ້ເປັນຄົນບໍ່ດີຕ່າງໆນານາ ກໍເປັນສິດຂອງເພິ່ນຂອງເຈົ້າ ອັນວຽກບ້ານເຈົ້າກໍບໍ່ໄດ້ໄປເຮັດນຳເຂົາເດ້ ແມ່ນບໍ່ແລະ ອີ່ຫຍັງເຈົ້າກໍບໍ່ໄດ້ໄປນຳເຂົາ ຄົນລົ້ມຄົນຕາຍກໍໃຫ້ໄປເດີ ໂດຍ ເປັນຈັ່ງໃດກໍວຽກບ້ານທຸກຢ່າງກໍໃຫ້ເຈົ້າໄປຮ່ວມນຳຊ່ອຍເຂົາ ເພາະວ່າເຮົາເປັນຊຸມຊົນ ເພາະວ່າເຮົາຢູ່ນຳບ້ານນຳເມືອງເນາະ ໂດຍ ເອົາ ຈັ່ງໃດກໍຝາກໄວ້ສ່ຳນີ້ລະເນາະ ເນາະ ອ້າຍ ເຈົ້າ ເອົາ ໂອເຄເນາະທຸກຄົນເນາະ ຄລິບນີ້ກໍຈະໄດ້ອັນຈົບກ່ອນເນາະພີ່ນ້ອງເນາະ ກະບໍ່ຫຼາຍກໍບໍ່ມີຫຍັງຫຼາຍ ກໍໄດ້ຄອຍອົບຮົມສັ່ງສອນເພິ່ນເລັກໆນ້ອຍໆເນາະພີ່ນ້ອງເອີຍ ເອົາ ໂອເຄເນາະ ເອົາ ສະບາຍດີ ສະບາຍດີ ໂດຍ ໂດຍ ສະບາຍດີ ພໍ.